ຈາກນີ້ໄປຕິດຕາມຮັບຊົມພິທີປະກາດໃຫ້ແກ່ພະນັກງານນຳພາອ້ອມຂ້າງກະຊວງປ້ອງກັນຄວາມສະຫງົບ ພັກການຮັບເບ້ຍບຳນານ. ໃນວັນທີ 19 ມັງກອນ 2015 ນີ້ ຢູ່ທີ່ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປະກາດພະນັກງານການນຳພັກຜ່ອນຮັບເບ້ຍບຳນານ ໂດຍການເຂົ້າຮ່ວມຂອງທ່ານ ພົນຈັດຕະວາ ສົມແກ້ວ ສີລະວົງ ກຳມະການສູນກາງພັກ, ຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະບັນຊາ, ຫົວໜ້າກົມ, ຮອງກົມ, ຫົວໜ້າຫ້ອງ, ຮອງຫ້ອງ, ຕາງໜ້າກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ແລະ ພະນັກງານຮັບເບ້ຍບຳນານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ພັນເອກ ດວງປີດາ ມະນີວົງ ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວ່າດ້ວຍການອະນຸມັດໃຫ້ພະນັກງານອອກພັກຜ່ອນຮັບເບ້ຍບຳນານ ແລະ ຂໍ້ຕົກລົງຂອງທ່ານຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍ ແລະ ພົນຕຳຫຼວດພັກຜ່ອນຮັບເບ້ຍບຳນານ. ໃນນັ້ນໄດ້ອະນຸມັດໃຫ້ທ່ານ ພັນເອກ ສີວອນ ຈໍວົງສັກ ອະດີດຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງກະຊວງປ້ອງກັນຄວາມສະຫງົບ, ທ່ານ ພັນເອກ ລີພອນ ດວງພອນໄຊ ອະດີດຮອງຫົວໜ້າກອງບັນຊາການປ້ອງກັນເຄື່ອນທີ່ກະຊວງປ້ອງກັນຄວາມສະຫງົບ, ທ່ານ ພັນເອກ ລຳພຽງ ພົມມະກອງ ອະດີດຮອງຫົວໜ້າກອງບັນຊາການປ້ອງກັນສູນກາງກະຊວງປ້ອງກັນຄວາມສະຫງົບ, ທ່ານ ພັນເອກ ບຸດດີ ບົວສະຫວັນ ອະດີດຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທ່ານ ພັນເອກ ກົງທອງ ເຮືອງແພງສີ ອະດີດຮອງຫົວໜ້າກອງບັນຊາການປ້ອງກັນສູນກາງກະຊວງປ້ອງກັນຄວາມສະຫງົບ ແລະ ທ່ານ ພັນໂທ ນາງ ທອງເຫຼົາ ແສງອາພອນ ຮັບໃຊ້ການນຳອອກພັກຜ່ອນຮັບເບ້ຍບຳນານ ແລະ ກໍໄດ້ມອບເງິນນະໂຍບາຍອຸດໜູນຕ່າງໆ ຈຳນວນໜຶ່ງ ໃຫ້ແກ່ພະນັກງານທີ່ພັກຜ່ອນຮັບເບ້ຍບຳນານໃນຄັ້ງນີ້ ເພື່ອສະແດງເຖິງຄວາມຮູ້ບຸນຄຸນທີ່ບັນດາສະຫາຍປະກອບສ່ວນເຂົ້າໃນໜ້າທີ່ວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.